ະຊາຊົນເມືອງວັງວຽງ ແຂວງວຽງຈັນ ໄດ້ຂຽນໜັງສືໄປຫາທາງການເມືອງວັງວຽງ ເພື່ອໃຫ້ເຂົ້າມາຊ່ອຍແກ້ໄຂ ຫຼຸດຜ່ອນການເກັບຄ່າຜ່ານຂົວຂ້າມນ້ຳຊອງ ລະຫວ່າງບ້ານຫ້ວຍແຍ້ ຫາບ້ານວຽງແກ້ວ, ເຊິ່ງຜູ້ສຳປະທານຂົວຍັງເກັບເງິນຕາມອັດຕາປົກກະຕິ ໃນຂະນະທີ່ການໃຫ້ບໍລິການບໍ່ໄດ້ມາດຕະຖານ, ດັ່ງເຈົ້າໜ້າທີ່ທ້ອງຖິ່ນທ່ານໜຶ່ງ ໄດ້ກ່າວຕໍ່ຜູ້ສື່ຂ່າວເອເຊຍເສລີ ໃນວັນທີ 8 ເມສານີ້ວ່າ: ຕາມປະຊາຊົນສະເໜີຫຼາຍຄົນຫັ້ນ ຢາກໃຫ້ຜ່ອນເລື່ອງເກັບເງິນເກັບຄຳນັ້ນ, ລົດໃຫຍ່ກໍຢາກ ເຊັ່ນວ່າ 20000 ຢາກໃຫ້ລົງມາເປັນ 10000 ຊີ້ນາ. ຄົນຍ່າງລົດຖີບກໍບໍ່ເກັບຊະ, ອັນນີ້ລົດຖີບກໍເກັບ ຄົນຍ່າງກໍເກັບຊີ້ນາ, ທີ່ນັ້ນຕ່າງປະເທດ ມັນກໍເສຍພາບພົດໃນການວຽກງານການທ່ອງທ່ຽວຢູ່ເມືອງວັງວຽງເຮົາເນາະ. ທ່ານກ່າວຕື່ມວ່າ ດຽວນີ້ພະນັກງານທີ່ເກັບຄ່າບໍລິການຢູ່ຂົວດັ່ງກ່າວ ກໍເວົ້າຈາບໍ່ສຸພາບກັບຄົນທີ່ມາໃຊ້ບໍລິການ, ຫຼາຍເທື່ອກໍມີການຜິດຖຽງກັນ ຈົນເຖິງຂັ້ນລົງມືຕີກັນກໍມີມາແລ້ວ. ທ່ານກ່າວເພີ່ມວ່າ ການທີ່ຈະສັ່ງໃຫ້ຜູ້ສຳປະທານຂົວດັ່ງກ່າວ ຍົກເລີກການເກັບຄ່າຜ່ານຂົວນັ້ນ ເປັນເລື່ອງທີ່ຍາກຫຼາຍ. ສິ່ງທີ່ປະຊາຊົນຈະຮຽກຮ້ອງໄດ້ ກໍເປັນພຽງແຕ່ການຮຽກຮ້ອງໃຫ້ເຈົ້າຂອງຜູ້ສຳປະທານ ຫຼຸດຜ່ອນອັດຕາຄ່າບໍລິການລົງ ແລະ ຈັດການລົດທີ່ຜ່ານຂົວໃຫ້ເປັນລະບຽບ ບໍ່ໃຫ້ເກີດລົດຕິດອີກ ແລະ ທີ່ສຳຄັນ ຕ້ອງອົບຮົມໃຫ້ພະນັກງານເວົ້າຈາສຸພາບ.